ອ້າວ ກຳລັງອອກໄປບໍ່ນ້ອງ? ກຳລັງອອກໄປ. ໂອ້ ພີ່ນ້ອງເອີຍ ກຳລັງໄປລ້ຽງງົວມື້ນີ້. ເອົາ ສະບາຍດີ ສະບາຍດີ. ສະບາຍດີ. ກຳລັງຊິໄປບໍ່? ໂດຍ. ໂອ້ ໂດຍ ພີ່ນ້ອງເອີຍເນາະ. ໂອ້ຍ ວ່າຊິມາແຈ້ງຂ່າວດີເຈົ້າຢູ່. ໄປແລ້ວເນາະ? ໂດຍ ໄປກ່ອນເດີ. ໂອເຄ ໂອເຄ ໄປລ້ຽງງົວຊະເນາະ. ໄປແລ້ວພີ່ນ້ອງ ໄລ່ນຳງົວລາວແຫຼະ. ເອົ້າ ທາງນີ້ກໍໄປລ້ຽງງົວຄືກັນ. ແມ່ນ ງົວເຮົາຢູ່ເທິງນີ້ເດ້. ເອົາ ງົວໂຕໃດ ງົວຂອງເຈົ້າ? ເອົາໂຕຍ່າງກ່ອນນະ. ໂດຍ. ເຫັນພໍ່ເຈົ້າເວົ້າຢູ່ມື້ນັ້ນວ່າເອົາມາໃຫ້. ເອົາເນາະ ຕັດພາບມາທາງພີ້ພີ່ນ້ອງເອີຍ ເຫຼືອແຕ່ຄອກຈ່າງປ່າງ ມາສິວສຽດກັບນ້ອງເພິ່ນ ແລ່ນນຳຫຼັງງົວໄປເລີຍ ມື້ກີ້ນີ້ພີ່ນ້ອງເອີຍ. ໂອ້ຍ ວ່າຊິໃຫ້ນ້ອງເພິ່ນຊະລໍລໍຖ້າ ກະຢ້ານບໍ່ທັນງົວ ໄດ້ປ່ອຍອອກໄປແລ້ວວ່າຊັ້ນ. ງົວກະໄດ້ແລ່ນບຶ້ນໆເນາະພີ່ນ້ອງ. ມາເບິ່ງທາງພີ້ກ່ອນບາດທີນີ້ ປາດ ໂອ້ຍ ແມ່ ຍັງຂາດນ້ອງລັງ. ໂດຍ. ເນາະ ນາງຫຼ້າ. ຮະ? ນາງຜູ້ນ້ອຍລະ. ກັບອັນນີ້ນາງລຸຍ ນາງພລຸຍ. ຜູ້ນັ້ນຜູ້ລູກຫຼ້າເພິ່ນ ຜູ້ນີ້ຜູ້ລູກກົກນີ້ພີ່ນ້ອງເອີຍ ນ້ອງທິງ. ພັກວຽກບໍ່? ພັກສອງມື້ແຫຼະ. ນຶກວ່າ ແຕ່ຊົງຜົມນຶກວ່ານັກໂທດ ຄິດວ່ານັກໂທດເນາະ ເນາະ. ພີ່ນ້ອງເອີຍ ເອົ້າ ຢູ່ຄົບໜ້າຄົບຕາມື້ນີ້ພີ່ນ້ອງເອີຍ ທາງບ່າວຈັນມາແຈ້ງຂ່າວເພີ່ມເຕີມເດີ. ໂດຍ. ເນາະ ພໍດີມີທາງເອື້ອຍໃຈບຸນໃຈດີເພິ່ນເນາະ ເພິ່ນໄດ້ຊ່ອຍເຂົ້າມາອີກເນາະ ກະເປັນຈຳນວນເງິນ 22 ລ້ານເນາະ. ອ້າວ ກຳລັງອອກໄປບໍ່ນ້ອງ? ກຳລັງອອກໄປ. ໂອ້ ພີ່ນ້ອງເອີຍ ກຳລັງໄປລ້ຽງງົວມື້ນີ້. ເອົາ ສະບາຍດີ ສະບາຍດີ. ສະບາຍດີ. ກຳລັງຊິໄປບໍ່? ໂດຍ. ໂອ້ ໂດຍ ພີ່ນ້ອງເອີຍເນາະ. ໂອ້ຍ ວ່າຊິມາແຈ້ງຂ່າວດີເຈົ້າຢູ່. ໄປແລ້ວເນາະ? ໂດຍ ໄປກ່ອນເດີ. ໂອເຄ ໂອເຄ ໄປລ້ຽງງົວຊະເນາະ. ໄປແລ້ວພີ່ນ້ອງ ໄລ່ນຳງົວລາວແຫຼະ. ເອົ້າ ທາງນີ້ກໍໄປລ້ຽງງົວຄືກັນ. ແມ່ນ ງົວເຮົາຢູ່ເທິງນີ້ເດ້. ເອົາ ງົວໂຕໃດ ງົວຂອງເຈົ້າ? ເອົາໂຕຍ່າງກ່ອນນະ. ໂດຍ. ເຫັນພໍ່ເຈົ້າເວົ້າຢູ່ມື້ນັ້ນວ່າ ເອົາມາໃຫ້ອັນນ້ອງລັງເພິ່ນລ້ຽງວ່າຊັ້ນ. ໂອ້ຍ ໃຫ້ເພິ່ນລ້ຽງແຕ່ດົນແລ້ວ. ເພາະລູກລະຊິມີລູກສອງຄົນເດ້. ໂອ້ ຊິມີສອງຄົນລະ. ໂດຍ. ນ້ອງມີນາ ໂອ້ຍ ນ້ອງມີນາກໍໄປລ້ຽງຄືກັນບໍ່ນີ້? ເຮົາກໍມາແຕ່ຫາໜໍ່ໄມ້ໄລ່ເຮົາກໍໄດ້. ມີແຕ່ຄົນອັນຄອມເມັນມາວ່າ ມັກສຽງນ້ອງມີນາ ສຽງລາວເປັນຕາແພງ ຕາແພງວ່າຊັ້ນ. ບໍ່ມັກສຽງເຮົາເລີຍເນາະ. ເປັນຕາແພງຫວາ. ເນາະ ສຽງລາວຊິແຫບໆນະເນາະ ຢູ່ໃນຮູຄໍພຸ້ນ. ສຽງເຮົາຊິແຫບ. ເອົາ ຊິໄປລ້ຽງງົວອີ່ຫຼີບໍ່ນີ້? ເອົາ ກໍໄປແທ້ແຫຼະ ອ້າຍບ່າວເນາະ. ຊິໄປລ້ຽງນຳນ້ອງເພິ່ນ. ໄປນຳບໍ່? ບໍ່ໄປດອກ. ເປັນຫຍັງ? ຢ້ານຝົນຕົກ. ໂອ້ຍ ໄປມື້ນັ້ນປຽກເບິດກັບນ້ອງທັນເພິ່ນມື້ນະ. ເພິ່ນ ໂອ້ ເພິ່ນມາເຮັດຫຍັງຫຼາຍແທ້ມື້ນີ້? ໃຜນ້ອງທັນ? ນີ້ ອັນນ້ອງຂອງອັນ ອ້າຍຂອງອັນວ່າ ນ້ອງລັງນີ້. ໃສ່ເສື້ອຄືກັນຊ້ຳເນາະ. ເອົາ ໄປກ່ອນ ໄປກ່ອນຊັ້ນ. ສະບາຍດີເນາະ. ໄປ ຢ້ານບໍ່ທັນງົວ ໄປໄວເດີ. ເອົາ ພີ່ນ້ອງເອີຍເນາະ ທາງບ່າວຈັນກໍໄດ້ແກ່ທາງເດັກອັນນີ້ມານຳແດ່ມື້ນີ້ເນາະ. ສະບາຍດີເດີເອື້ອຍເດີ. ສະບາຍດີ. ເອົາໄປເຮັດຮົ້ວໃຫ້ມັນແລ້ວເດີ. ໂດຍ. ອັນໜຶ່ງ ອັນໜຶ່ງເນາະ. ໃສ ຜົວບໍ່ມາບໍ່? ມາແລ້ວ. ໜັກເດ້ນີ້ ໜັກເດ້ນີ້. ອຶບ ມາ ກິ້ງລົງເລີຍເດີ ລະວັງເດີ. ເອົາ ປະລົງເລີຍໂລດ. ອຶບ ນີ້ ເອົາ ພີ່ນ້ອງເອີຍ ໂຄນບັກໃຫຍ່ເນາະ. ໂອ້ຍ ຄືຊິກວ້າງຢູ່ ໃຫ້ມັນສຸດເລີຍເດີ. ໂດຍ. ເຮັດປະຕູປະຫຍັງເຂົ້າຄັກແນ່ເດີ. ໂດຍ. ເດີ ສະບາຍດີອ້າຍ. ສະບາຍດີ. ອັນເນີ້ຍເນາະ ເອົາ ແບກໄປໂລດສອງຄົນ. ເນາະ ເຮັດໃຫ້ມັນແລ້ວເດີ ຢ້ານງົວໂລດລົງໄປເດ້ກາງຄືນພີ່ນ້ອງເນາະ. ເຮັດອີ່ໃດບາດນີ້ ປຶບ ໄປອັນນະ ໄປສວນໂລດເນາະ. ອັນນີ້ເປັນຂອງທາງຄອບຄົວຂອງພໍ່ນ້ອງແກ້ວເພິ່ນ ໂຕນີ້ພີ່ນ້ອງເອີຍເນາະ ຢູ່ພຸ້ນແຫຼະ ເຮືອນຫຼັງພຸ້ນເນາະ ກໍຄືຊິຄົບເບິດ ບາດນີ້ພີ່ນ້ອງເອີຍ ຄົບເບິດ ຄົບເບິດສາມ ຄົບເບິດຄູ່ຫຼັງຄາວ່າຊັ້ນຊະ ບາດທີນີ້ເນາະ. ສົມບູນແບບເບິດແລ້ວພີ່ນ້ອງເອີຍ ມີທັງໜອງປາເນາະ. ລອງເບິ່ງ ລອງເບິ່ງພີ່ນ້ອງເອີຍ ແລ້ວດຽວຈຶ່ງໄປອັບເດດເບິ່ງນຳຫຼັງເນາະ. ທາງພໍ່ຈັນໄປແຈ້ງຂ່າວດີນ້ອງລັງເພິ່ນສາກ່ອນພີ່ນ້ອງ ບາດທີນີ້ເນາະ. ໂອ້ ເອົາໄປພີ່ນ້ອງເອີຍ ທາງນີ້ກິ້ງເອົາ. ເອົາເນາະ ຕັດພາບມາທາງພີ້ພີ່ນ້ອງເອີຍ ເຫຼືອແຕ່ຄອກຈ້າງປາງ ມາສິວສຽດກັບນ້ອງເພິ່ນແລ່ນນຳຫຼັງງົວໄປເລີຍ ເມື່ອກີ້ນີ້ພີ່ນ້ອງເອີຍ. ໂອ້ຍ ວ່າຊິໃຫ້ນ້ອງເພິ່ນຊະລໍລໍຖ້າ ກະຢ້ານບໍ່ທັນງົວ ໄດ້ປ່ອຍອອກໄປແລ້ວວ່າຊັ້ນ ງົວກະໄດ້ແລ່ນບຶ້ນໆເນາະພີ່ນ້ອງ. ມາເບິ່ງທາງພີ້ກ່ອນບາດທີນີ້ ປາດ ໂອ້ຍ ແມ່ ສະບາຍດີ ສະບາຍດີ. ເຮັດຫຍັງອັນນີ້? ເສຍຫຍ້າ ເສຍຫຍ້າ ເສຍຫຍ້າ. ງາມເດ້ຂອງລາວບາດນີ້ພີ່ນ້ອງເອີຍເນາະ. ໂດຍ ເປັນຮົ້ວແໜ້ນໜາຢ່າງດີ ງົວບໍ່ເຂົ້າແລ້ວບາດນີ້ເນາະ. ໂດຍ ໂອ້ ຄັກໆໆໆ ພີ່ນ້ອງເອີຍ. ອອກມາພີ້ ອອກມາພີ້ ມາພີ້ກ່ອນ ມີເລື່ອງຊິລົມນຳ ມີເລື່ອງຊິລົມນຳ. ພີ້ ພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ພໍ້ກັນແຕ່ດົນ. ສະບາຍດີນ້ອງທິງ. ສະບາຍດີ ສະບາຍດີນ້ອງທັນ. ສະບາຍດີ ເອົາ ຍັບໄປພຸ້ນອີກໜ້ອຍໜຶ່ງໄປ. ໂອ້ ພີ່ນ້ອງ ພີ້ມາຢືນ ພີ້ມາຢືນ ພີ້ ຢືນຢູ່ພຸ້ນ ຢືນຢູ່ພຸ້ນ. ເອົາມາເບິ່ງຄອບຄົວກ່ອນເນາະ. ມາ ພີ່ນ້ອງເອີຍເນາະ. ຍັງຂາດນ້ອງລັງ ໂດຍ ເນາະ ນາງລາ ຮະ ນາງຜູ້ນ້ອຍລະ. ກັບອັນນີ້ນາງລຸຍ ນາງພລຸຍ. ຜູ້ນັ້ນຜູ້ລູກຫຼ້າເພິ່ນ ຜູ້ນີ້ຜູ້ລູກກົກນີ້ ພີ່ນ້ອງເອີຍ. ນ້ອງທິງ ພັກວຽກບໍ່? ພັກສອງມື້ແຫຼະ. ນຶກວ່າແຖຊົງຜົມ ນຶກວ່ານັກໂທດ ຄິດວ່ານັກໂທດເນາະ. ໂອ້ ນ້ອງທັນໄປຢູ່ບໍ່ມື້ນີ້? ໄປວຽກຢູ່ມື້ນີ້ເນາະ. ນ້ອງທິງ ມື້ໃດໄປເຮັດວຽກບາດນີ້? ມື້ອື່ນພຸ້ນ. ໂອ້ ພີ່ນ້ອງເອີຍເນາະ. ເອົາ ຄົບໜ້າຄົບຕາເດີພີ່ນ້ອງເອີຍ ມື້ນີ້ເນາະ ເພິ່ນມາຄົບໜ້າຄົບຕາກັນ ແຕ່ວ່າຍັງຂາດນ້ອງສາວເນາະ ນ້ອງລັງ ເພາະວ່ານ້ອງລັງເພິ່ນໄດ້ປ່ອຍງົວແລ້ວເມື່ອກີ້ນີ້ ປ່ອຍງົວແລ້ວແລ່ນນຳງົວເລີຍເນາະ. ບໍ່ທ່ວງບໍ່ທັນຊ້ຳພີ່ນ້ອງເອີຍ. ເອົາ ໄດ້ມາຄົບໜ້າຄົບຕາກັນແບບຊີ້ກະມີຂ່າວດີມາແຈ້ງມື້ນີ້ເດີ. ໂດຍ ກ່ຽວກັບເລື່ອງເຮືອນນີ້ແຫຼະເນາະ. ນ້ອງທັນ ຊິມີເຮືອນຢູ່ໄດ້ບາດນີ້ເນາະ. ເອົາບໍ່ເຮືອນ ເອົາບໍ່? ຮະ ຢາກໄດ້ຢູ່ບໍ່? ເອີຍເນາະ. ດຽວນີ້ລາວໄປນອນນຳເຈົ້າບໍ່? ແຕ່ດົນແລ້ວບໍ່? ໄດ້ເດືອນໜຶ່ງ ໄດ້ເດືອນໜຶ່ງແລ້ວ. ໄປນອນນຳອ້າຍພີ່ນ້ອງເອີຍເນາະ. ຈັກໜ້ອຍກະຊິໄດ້ມ້າງເຮືອນຫຼັງນີ້ເນາະ. ບັດມື້ມ້າງມື້ອັນນັ້ນ ດຽວວ່າຈັນຊິໃຫ້ເຈົ້າຢຸດງານກັບນ້ອງທັນເດີ ມາຊ່ອຍກັນມ້າງເຮືອນນີ້ແລ້ວເນາະ. ໃຫ້ອັນນັ້ນກ່ອນ ໃຫ້ກະອັນວ່າງົບມາຄົບກ່ອນ ດຽວຊິບອກເດີເນາະ ພີ່ນ້ອງເອີຍ. ແລະທີ່ນີ້ນັ້ນເນາະ ເມື່ອໄດ້ມ້າງເຮືອນຫຼັງນີ້ແລ້ວ ກະຊິເອົາຕູ້ພໍ່ເພິ່ນກັບແມ່ນີ້ ນ້ອງສາວໄປນອນໃສກ່ອນບາດນີ້ ເພື່ອເຮືອນຊິແລ້ວ? ເຮັດເຮືອນແຄມເອົາ ເຮັດແຄມເອົາ. ເບິ່ງ ເບິ່ງ ເບິ່ງເນາະ ຂໍອະນຸຍາດຫຍິບໄມນ້ອງທິງໜ້ອຍໜຶ່ງ ພີ່ນ້ອງ. ເຮັດແຄມ ເຮັດຕູບ. ໂດຍ ເຮັດອັນ ນອນຢູ່ຕາລ່າງເຈົ້າບໍ່ໄດ້ບໍ່? ນອນຢູ່ກໍໄດ້ ບໍ່ເປັນ ເອົາຜ້າບັດອັນນີ້ໄປອ້ອມເນາະ. ໂດຍ ໂດຍ ພາກັນນອນຢູ່ຫັ້ນ ນ້ອງທັນກໍໄດ້ນອນຢູ່ເທິງນີ້ເດ້. ໂດຍ ໂດຍ ແລ້ວກໍນ້ອງສາວຢູ່ລຸ່ມຫັ້ນ ແລ້ວກໍພໍ່ແມ່ເນາະ ນອນຢູ່ຫັ້ນກ່ອນເນາະ. ໂດຍ ໂດຍ ເພາະວ່າເຮົາຊິເຮັດໃໝ່ກໍຈັກມັນ ວ່ານີ້ ຢ້ານວ່າ ຢ້ານເຮັດຍາກຫັ້ນດອກ. ໂດຍ ເນາະ ກໍບໍ່ຍາກດອກແຫຼະ ວ່າແລ້ວກໍມ້າງສັງກະສີນີ້ອອກ ແລ້ວກໍເຮັດຢູ່ຕົ້ນມ່ວງຫັ້ນເນາະ ຫຼັງຕົ້ນມ່ວງຫັ້ນ. ໂດຍ ພໍໄດ້ນອນກັບພໍ່ກັບແມ່ຫັ້ນເນາະ. ໂດຍ ນ້ອງລາງກະເຮັດຢູ່ຕາລ່າງເຮືອນເນາະ. ໂດຍ ແຍກກັນເນາະ. ພີ່ນ້ອງເອີຍ ເອົ້າ ຢູ່ຄົບໜ້າຄົບຕາມື້ນີ້ພີ່ນ້ອງເອີຍ ທາງບ່າວຈັນມາແຈ້ງຂ່າວເພີ່ມເຕີມເດີ. ໂດຍ ເນາະ ພໍດີມີທາງເອື້ອຍໃຈບຸນໃຈດີເພິ່ນເນາະ ເພິ່ນໄດ້ຊ່ອຍເຂົ້າມາອີກເນາະ ກະເປັນຈຳນວນເງິນ 22 ລ້ານເນາະ. ກະຊິໄດ້ເປັນເງິນສ່ວນນີ້ກະຊິໄດ້ເອົາໄປໄວ້ຊື້ໄມ້ເນາະ. ໂດຍ ໂດຍ ແຕ່ວ່າບ່າວຈັນບໍ່ໄດ້ກົດເງິນມາໃຫ້ເບິ່ງຊ້ຳໄດ໋ມື້ນີ້. ໂອ້ຍ ແຕ່ວ່າດີໃຈ ຊິເກັບໄວ້ໃນໂທລະສັບເລີຍເດີ. ເພິ່ນໂອນເຂົ້າບັນຊີເນາະ ກະເລີຍບໍ່ໄດ້ເອົາເງິນສົດອອກມາ. ແລ້ວແຕ່ບໍ່ມີຫົວກະແລ້ວ. ຮະ? ສະບາຍ. ແນວໃດ? ວ່າມີເຮືອນກະສະບາຍ. ບໍ່ເຫັນເງິນບໍ່ເຫັນຄຳກະຢ່າແລ້ວ ເນາະ. ເຄີຍໃຫ້ແມ່ຈັບເງິນຫຼາຍຢູ່ບໍ່? ຮະ? ບໍ່ເຄີຍ. ບໍ່ ນ້ອງທັນ ເອົາເງິນເດືອນມາເລີຍ ເອົາໃຫ້ແມ່ຢູ່ບໍ່? ແລ້ວກໍຢູ່ເງິນເດືອນຢູ່ນີ້ກໍເອົານຳຫວຽດ. ເອົາໄວ້ຫວຽດ ບອກກັບວ່າ ມາແລ້ວມັນໝົດ ຈັນພໍ່ແມ່ຊື້ເຂົ້າຈະໄດ້ລົດຫຼາຍແລ້ວ ເອົາບາດດຽວເລີຍນະ ແລ້ວໄປເລີຍນະ ນັ້ນນະ. ເອົາປະໄວ້ນຳເພິ່ນເລີຍ. ເອີ ປະອັນເພິ່ນກໍ ລະວັງເດ້ ເພິ່ນໂກງເດ້ ເພິ່ນບໍ່ເອົາໃຫ້ເດ້. ບໍ່ໂກງດອກ ເນາະ. ຄຳວ່າເອົາມາໃຫ້ແມ່ນີ້ ແມ່ຊື້ເຂົ້າເບິດເນາະ. ບໍ່ ຢ້ານເສຍນະ. ພໍ່ແມ່ກໍມັນມາ ຄັນໃຫ້ມານີ້ ພໍ່ແມ່ໄປປະຫັ້ນກ່ອນ ດູຈະໄດ້ລົດ. ພວກເຮົາກໍຫາລະເມາະລະໄມຊື້ເຂົ້າ ພໍໄດ້ນັ້ນ. ເອົາໄວ້ໃນນີ້ກໍມັນເສຍ ຊິໄດ້ຊື້ນັ້ນນີ້ ນີ້ກໍເສຍນັ້ນລະນະ. ພໍມັນຊິໄດ້. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ມື້ນີ້ກໍມາແຈ້ງເນາະ ມີຜູ້ເພິ່ນສົມທົບເຂົ້າມາອີກເນາະ ເທົ່າກັບຕອນນີ້ນັ້ນມີ 28 ລ້ານເດີ 28 ລ້ານ 5 ແສນ 28 ລ້ານ 6 ແສນພຸ້ນແຫຼະເນາະ 6 ແສນໜ້ອຍໆ ພີ່ນ້ອງເອີຍ ມັນມີປາຍມັນນຳເນາະ. ຖືວ່າ 28 ລ້ານປາຍ 28 ລ້ານ 6 ແສນເນາະ ເງິນຕອນນີ້. ໂດຍ. ບໍ່ເຄີຍເຫັນຈັກເທື່ອເນາະ ໄດ້ ຫາກໍໄດ້ 28 ລ້ານເດີພີ່ນ້ອງເດີ ແຕ່ວ່າກໍຍັງຂາດອີກຢູ່. ເງິນ 28 ລ້ານນີ້ ບ່າວຈັນຄິດໄລ່ມາແລ້ວເນາະ ກໍຊິໄດ້ຢູ່ແຕ່ໄມ້ກັບເສົາເນາະ. ໄມ້ເສົາໄມ້ຄົບເບິດນັ້ນແຫຼະ ເຮືອນນະເນາະ ຊິເຮັດຊົງເຮືອນແບບຊົງໂມເດີນເນາະ. ຊິໃຫຍ່ກວ່າເຮືອນນ້ອງຫົວຫຍອງໜ້ອຍໜຶ່ງເນາະ ຊິໃຫຍ່ແບບຊົງແບບວ່າສະໄໝກັບເຮືອນນ້ອງຫົວຫຍອງນີ້ແຫຼະ ແຕ່ວ່າຊິໃຫຍ່ກວ່າຫັ້ນໜ້ອຍໜຶ່ງເດີ. ໂດຍ. ເນາະ. ພີ່ນ້ອງເອີຍເນາະ ດີໃຈບໍ່? ດີໃຈ. ດີໃຈບໍ່ນ້ອງທັນ? ດີໃຈ ນ້ອງທິງ ດີໃຈບໍ່? ດີໃຈ ດີໃຈ ເນາະ. ດີໃຈນຳແມ່ເນາະ. ໂດຍ ໂດຍ. ດີໃຈນຳແມ່ນຳນ້ອງທີ່ຈະໄດ້ເຮືອນ. ໂດຍ ໂດຍ. ເນາະ ແຕ່ວ່າເຮືອນຫຼັງນີ້ນັ້ນ ທາງເອື້ອຍເພິ່ນກຳຊັບບອກມາເດີ ວ່າບໍ່ໃຫ້ຖືເປັນຂອງຜູ້ໃດຜູ້ໜຶ່ງ. ໂດຍ. ບໍ່ແມ່ນວ່າເຮັດໃຫ້ນ້ອງທັນ ບໍ່ແມ່ນເຮັດໃຫ້ນ້ອງລັງເນາະ. ໂດຍ ແລ້ວກໍບໍ່ແມ່ນເຮັດໃຫ້ຕຸພໍ່ ບໍ່ແມ່ນເຮັດໃຫ້ຕຸແມ່. ໂດຍ. ເຮັດໃຫ້ຢູ່ນຳກັນເດີ. ແບບວ່າສົມມຸດເນາະ ສົມມຸດໃຫຍ່ເນາະ ອັນນ້ອງລັງເພິ່ນໃຫຍ່ມາແຫຼະ ເປັນສາວ ພໍເອົາລູກເອົາຜົວແຫຼະຊີ້ນະເນາະ. ໂດຍ. ນ້ອງເພິ່ນໄປເອົາຜົວເນາະ. ໂດຍ. ເຮືອນຫຼັງນີ້ກໍຊິຕົກເປັນຂອງນ້ອງທັງ ນ້ອງທັນນີ້. ທັນ. ນ້ອງທັນກໍເອົາເມຍມາຢູ່ເຮືອນເນາະ ມາຢູ່ເຮືອນ. ຖ້າວ່າໃນກໍລະນີແບບວ່ານ້ອງລັງເພິ່ນເນາະ ໄປເອົາລູກເອົາຜົວແຫຼະ ສົມມຸດວ່າລູກຜົວເພິ່ນລ້ຽງບໍ່ກຸ້ມ ເບິ່ງບໍ່ແຍງບໍ່ໄດ້ຊີ້ນະເນາະ ແລະນ້ອງເພິ່ນຫວນຄືນກັບມາຊີ້ ກະນ້ອງທັນນີ້ກະໃຫ້ຮັບເອົານ້ອງສາວຄືເກົ່າເດີ. ບໍ່ໃຫ້ວ່າ ໂອ້ ເຈົ້າໄປມີຄອບຄົວແລ້ວ ເຮືອນຫຼັງນີ້ເປັນຂອງຂ້ອຍແລ້ວ. ໂອ້ຍ ບໍ່ແມ່ນ ເນາະ ບໍ່ເຮັດເດີແບບນັ້ນເນາະ. ເພາະວ່າອ້າຍເຫັນມາຫຼາຍຄົນຢູ່ ໄປເຮັດເຮືອນໃຫ້ ເຮັດເຮືອນໃຫ້ຄົນແບບລັກສະນະແບບຊຸມເຈົ້ານີ້ແຫຼະ. ແຕ່ວ່າພໍນ້ອງສາວເນາະ ເອົາລູກເອົາຜົວໄປແຫຼະ ຖືກລູກຜົວປະຊີ້ ຫວນຄືນມາຢູ່ນຳອ້າຍ ອ້າຍບໍ່ໃຫ້ຢູ່ບາດ ເປັນເຮືອນອ້າຍແລ້ວວ່າຊັ້ນ ເຈົ້າອອກເຮືອນໄປແລ້ວເນາະ ແບບນັ້ນບໍ່ເອົາເດີ ແບບນັ້ນເນາະ. ເດີ ແບບນັ້ນບໍ່ໃຫ້ ບໍ່ເຮັດເດີນ້ອງເດີເນາະ. ໃຫ້ເບິ່ງໃຫ້ແຍງ ໃຫ້ຢູ່ ລູກຫຼານຜູ້ໃດຢາກມາຢູ່ກໍຢູ່ເນາະ. ຮັກເອົາ ນຳກັນເດີ. ແບບສ່ວນລວມເນາະ. ແບບສ່ວນລວມ ແຕ່ວ່າຫຼັກໆກໍຜູ້ນີ້ແຫຼະຊິຢູ່ແຍງເນາະ ກັບນ້ອງ ນ້ອງທິງນີ້ ນ້ອງທິງກໍຢູ່ໃກ້ນີ້ ກໍຊ່ຳເຮືອນຊຸມເຈົ້າຫັ້ນແຫຼະ. ໄປຊູ້ເມຍ ບໍ່ມີເງິນຄຳໄປຊູ້ກໍ ເອົານ້ອງຢູ່ ນ້ອງລັງນີ້ເນາະ ນ້ອງລັງ. ນ້ອງລັງກໍເອົາຜົວແລ້ວກໍຜູ້ນັ້ນອີກ. ໝໍນ້ອຍອີກ. ມັນກໍຍັງບໍ່ແນ່ບໍ່ນອນດອກເລື່ອງນີ້ເນາະ. ລາງເທື່ອຜູ້ເປັນເມຍນີ້ຢາກໄດ້ເອົາລາວເມືອເຮືອນພຸ້ນກໍມີເນາະ. ແມ່ນນະ. ມັນບໍ່ແນ່ນອນພີ່ນ້ອງ ແຕ່ວ່າສ່ວນຫຼາຍນີ້ຜູ້ຊາຍຊິເອົາມາພີ້ເນາະ. ມາພີ້. ຄັນບໍ່ມີເງິນຄຳກໍແທ້ວ່າຄືໄປຊູ້ນະ. ມັນຈະໄດ້ ດຽວຊິພາເຮັດເນາະ ເຮືອນຊານ. ດຽວຊິອອກແບບອອກແຜນໃຫ້ດອກ ຮັບຮອງງາມແນ່ນອນເດີ. ງາມແນ່ນອນພີ່ນ້ອງເອີຍ. ສ່ວນແບບສ່ວນແຜນນີ້ແມ່ເອື້ອຍເພິ່ນ ທ່ານເອື້ອຍເພິ່ນ ເພິ່ນເລືອກແລ້ວເນາະ. ໂດຍ. ແບບໃດກະດຽວຊິເຮັດໃຫ້ເບິ່ງເດີ. ເຮັດແລ້ວໄປເຮັດບໍ່ງາມກໍຢູ່ ງາມກໍແຮງກະຕັກດີໃຈ. ງາມແຮງກະຕັກແລ້ວ. ເອົາຊະພີ່ນ້ອງເອີຍເນາະ ຖ້າວ່າດີອົກດີໃຈ ເງິນ 22 ລ້ານກວ່ານີ້ ຊິເກັບໄວ້ນຳບ່າວຈັນອີກເດີ. ໂດຍ ໂດຍ ໂດຍ. ເກັບໄວ້ນຳເຈົ້າ ຢ້ານວ່າມັນເຫ່ຍເນາະ. ດຽວຊິສັ່ງໄມ້ເນາະ ຊິສັ່ງໄມ້ມາແຫຼະ ບັດມື້ໄມ້ມາ ຊິໃຫ້ນ້ອງທັນກັບນ້ອງທິງເພິ່ນຢຸດງານອີກ ຫາໄມ້ລົງຊ່ອຍເນາະ. ເຮັດຊ່ອຍແມ່ນີ້ແຫຼະພີ່ນ້ອງເອີຍ. ແຕ່ວ່າດິນໂຕທາງລຸ່ມນີ້ນະ ບໍ່ແມ່ນຂອງລາວເດ້ພີ່ນ້ອງ ເປັນຂອງຜູ້ອື່ນເນາະ ແຕ່ວ່າເຮືອນລາວນີ້ຢູ່ເທິງໆພີ້ເນາະ ແຕ່ວ່າວິວນີ້ ໂອ້ ສຸດຍອດເລີຍພີ່ນ້ອງ ງາມເນາະ ເບິ່ງນຳທາງ ວິວດີ ວິວງາມເລີຍເນາະ. ດີໃຈນຳແມ່ກັບພໍ່ເນາະ. ດີໃຈຫຼາຍ ດີໃຈ. ພີ່ນ້ອງເອີຍ ເອົ້າ ຖ້າດີອົກດີໃຈກະຝາກບອກນ້ອງລັງເພິ່ນນີ້ເດີ ມື້ແລງເດີ. ໂດຍ. ເພາະວ່າເຫັນແລ່ນນຳງົວແລ້ວກີ້ນີ້ບໍ່ທັນຊ້ຳ ບອກວ່າຟ້າວກ່ອນ ວ່າງົວໄປແລ້ວ ລາວວ່າ ໄປເລີຍເນາະ. ດຽວຊິມາຫານ້ອງເພິ່ນອີກເທື່ອໜຶ່ງຕອນຊ່ວງຄ່ຳແລ້ວກັນ ຊິມາແຈ້ງເພິ່ນອີກເນາະ. ໃຫ້ນ້ອງເພິ່ນໄປລ້ຽງງົວຊະມື້ນີ້ພີ່ນ້ອງເອີຍ. ມີແຕ່ຊຸມເຈົ້າທັງສາມທັງສີ່ຄົນນີ້ແຫຼະ ພາກັນຍົກມືຂຶ້ນເດີເນາະ. ຂອບໃຈແມ່ອັນເອື້ອຍເພິ່ນແດ່ ຂອບໃຈເດີເອື້ອຍເດີ. ດີໃຈ. ດີໃຈເດີ. ໃຫ້ຢູ່ດີມີແຮງເດີ ສຸຂະພາບຄວາມເຈັບອັນໃດຄວາມໄຂ້ຢ່າໃຫ້ມີເດີ ສາທຸ. ຂອບຄຸນຂອບໃຈເພິ່ນຫຼາຍໆເນາະ. ດຽວຖ້າຂອບໃຈອີກຮອບໜຶ່ງເດີ ຖ້າຂອບໃຈອີກຮອບໜຶ່ງ ນັ້ນແຫຼະ ບັດແລ້ວພຸ້ນເນາະ. ອັນນີ້ຍັງບໍ່ທັນເຫັນຮູບເຫັນຮ່າງພີ່ນ້ອງເອີຍ. ໂອ້ຍ ດີໃຈບໍ່ຕຸພໍ່? ໂອ້ ເຮົາກໍໝົດນັ້ນ ດີໃຈນຳແຫຼະເນາະ ບໍ່ຈັກແນວຊິເວົ້າແລ້ວນະ. ແຕ່ວ່າຂອງເພິ່ນແບບວ່າຊ່ອຍລູກຫຼານເຮົາ ເຮົາໝົດນັ້ນແຫຼະ. ເນາະ ລຳພັງເຮົານີ້ບໍ່ມີເງິນແຫຼະເນາະ ຫາບໍ່ໄດ້ແຫຼະເນາະ. ຫາບໍ່ໄດ້ແລ້ວ ເຖົ້າແລ້ວ. ອໍ ເພື່ອຊິແລ້ວເຮືອນນີ້ເກືອບ 80 90 ລ້ານພຸ້ນປະຈັກ ເຮືອນຫຼັງໜຶ່ງນີ້ເນາະ ຫຼາຍເດ້ ນ້ອງທັນເດ້ ເວົ້າແລ້ວ ເນາະ. ທາງອາທິງກັບທຸກລູກຫັ້ນແຫຼະເຮັດນັ້ນລະ. ບອກໃຫ້ດີ ເອົາເປັນຄົນກໍຍ້ອນພໍ່ນັ້ນແຫຼະ ຍ້ອນລູກຫັ້ນແຫຼະເຮັດ ຫ້ອງເນາະ ຫ້ອງນ້ຳນີ້ ເຮົາໄດ້. ອັນນີ້ຂອງແມ່ວັນເພິ່ນ ເພິ່ນຊ່ອຍເບື້ອງຕົ້ນກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກໍດີໃຈນຳເດີ ມື້ນີ້ເດີເນາະ. ເອົາໃຫ້ນ້ອງທັນນ້ອງທິງເພິ່ນໄປເຮັດວຽກຊະ ນ້ອງທັນເນາະ. ມາ ເອົານີ້ກ່ອນພີ່ນ້ອງ. ໄປເນາະ ໄດ້ແລ້ວພີ່ນ້ອງເອີຍ ຂອບໃຈຫຼາຍໆເນາະ. ເອີຍເນາະ ທາງຕູ້ພໍ່ເພິ່ນກໍເສື້ອໂຕເກົ່າ ສົ່ງໂຕເກົ່າເນາະ ຈັກໄດ້ຊັກໄດ້ຕົບຢູ່ບໍ່? ໂອ້ ເອີຍ ແລ້ວແລ້ວແມ່ ເຈົ້າ ຫົວເຈົ້າ ແລ້ວແລ້ວບໍ່? ແລ້ວແຫຼະ. ເຮັດຫຍັງ ເຮັດຫຍັງ ເຮັດຫຍັງມັນ? ມັນເນາະ ຢາກໄປເອົາຟືນ. ຮະ? ເອົາຟືນ. ຟືນ? ໄປເອົາຟືນພຸ້ນ ຟືນອັນຈີນພຸ້ນ. ໂອ້ ໄປແບກເອົາຟືນ. ໂດຍ. ຊິໄປເອົາຟືນຕໍ່ບໍ່ນີ້? ໂດຍ. ໜໍ່ໄມ້ໄດ້ບໍ່ມື້ນີ້? ໜໍ່ໄມ້ພຸ້ນ ຖົງໜຶ່ງລະເຂົາ. ຍັງຖົງດຽວ? ຍັງຖົງດຽວລະ. ໄດ້ຈັກພັນລະມື້ນີ້? ໄດ້ທັງນາງລັງກໍໄດ້ 70. ນາງລັງໄດ້ 70. ໂອ້ ຖົງໜຶ່ງກໍ 15 ພັນ. ລົດໃຫ້ເພິ່ນ. ໂດຍ. ຂາຍຖົງ 20 ແຕ່ວ່າລົດໃຫ້ເພິ່ນ. ໂດຍ. ໂອ້ ຍັງແຕ່ຖົງໜຶ່ງ. ດີໃຈເນາະແມ່ເນາະ. ດີໃຈ. ຄັນຖາມມື້ອື່ນ ລູກວ່າຊົງບ່າວເມືອຖາມເດີ ເຮົາຢາກໄປຫາໜໍ່ໄມ້. ຕອນບ່າວເດ້ ຕອນພໍ່ແມ່ເດ້. ໄດ້ ໄດ້ ໄດ້ເນາະ ດຽວມື້ແລງຊິໃຫ້ຄຳຕອບເດີ. ໂດຍ. ມື້ແລງຊິໃຫ້ຄຳຕອບວ່າຊິເມືອມື້ອື່ນຫຼືມື້ຮືເນາະ. ໂດຍ. ດຽວຊິບອກອີກດອກພີ່ນ້ອງເອີຍ ເພິ່ນຢາກຫາແນວຕ້ອນວ່າຊັ້ນເນາະ. ບໍ່ມີຫຍັງກະຢ່າດອກພີ່ນ້ອງ ຫາຄ້າຫາຂາຍໂລດທາງນີ້ເນາະ. ໂທ້ ກະມາແຈ້ງຂ່າວຄາວເບິ່ງກ່ອນມື້ນີ້ພີ່ນ້ອງເອີຍເນາະ. ແຕ່ວ່າບາງຜູ້ບາງຄົນເພິ່ນວ່າຢ້ານໄຟແຮງສູງ ກະອັນໄຟແຮງສູງໂຕນີ້ນະ ມັນມີສາຍຄອບຢູ່ພີ່ນ້ອງເອີຍເນາະ ບໍ່ແມ່ນໄຟໂລນ ບໍ່ແມ່ນໄຟອັນນັ້ນວ່າຊັ້ນຊະ. ກະເຮັດໄດ້ ເດີ່ນເຮົາມີສ່ຳນີ້ເນາະ ກັບຊິຍ້າຍໄປທາງອື່ນພຸ້ນ ລັນເຂົ້າໄປພຸ້ນອີກກະບໍ່ໄດ້ເນາະ ຄຳຊິຫຍັບໄປພຸ້ນອີກກະບໍ່ໄດ້. ມັນເບິດເທົ່ານີ້ ເບິດເທົ່ານີ້. ເຮັດຈັ່ງໃດຊະບາດນີ້ ຊິບໍ່ໄດ້ເອົາຮ້ານອອກບໍ່ ຕົ້ນໄມ້? ຕົ້ນໄມ້ນີ້ ຕັດໄດ້ ຕັດຕອນລົງ. ຂອງເຈົ້າບໍ່ປູກ? ຂອງໝູ່ແຫຼະ ມາຂໍນຳໝູ່. ອໍ ຂອງເພິ່ນເຈົ້າຂອງດິນຕະກີ້ພຸ້ນ. ໂດຍ. ເພິ່ນກໍໃຫ້ວັກຢູ່ຕິເນາະ. ໂດຍ. ຮ້ານລົງໃຫ້ມັນເຫຼືອຕິດຕໍ່ມັນຫັ້ນເນາະ ຢ້ານມັນຫັກທັບເຮືອນ. ໂດຍ. ບັດເຮັດເຮືອນແລ້ວນີ້ຍາກເດ້ນີ້ພີ່ນ້ອງເອີຍເນາະ. ເຮັດເຮືອນກໍຍາກ ຍາກແຕ່ຂາຍ ອັນນີ້ ຫຼັກຖານ. ມັນບໍ່ຂຶ້ນ ມັນບໍ່ຮອດດອກພຸ້ນ ບໍ່ຮອດດອກ. ຄັນໄມ້ຕັດນີ້ ໂອ້ ຫາຢ້ານລະ. ແລ້ວຈັ່ງວ່າໃຫ້ບັກໄມ້ ບັກ ໃຫ້ອາທິງເພິ່ນເອົາຈັກມາ ບອກເຈົ້າຂອງມັນ ໄປຄອບເພິ່ນກ່ອນ. ໂດຍ. ເດີ. ໂດຍ. ໄປບອກເພິ່ນວ່າເຮົາຊິປຸກເຮືອນນະ ຢ້ານໄມ້ຫັກທັບເຮືອນ. ໂດຍ. ເຮົາຊິຂໍບັກຕົ້ນນີ້ໄດ້ບໍ່ເນາະ? ມັນບໍ່ໄດ້ດອກ ມັນບໍ່ໄດ້ມີໝາກ ບໍ່ໄດ້ມີໝາກນະພີ່ນ້ອງ. ບໍ່ມີໝາກເລີຍ. ມັນເປັນຕົ້ນໝາກມ່ວງເຖົ້າແລ້ວ. ເຖົ້າແລ້ວ. ມັນເລີຍບໍ່ເປັນໝາກ ຕ້ອງໄດ້ເອົາອອກແລ້ວຕົ້ນນີ້ ຕ້ອງໄປຂໍເພິ່ນກ່ອນ. ບັດມື້ອັນເຮົາມ້າງເຮືອນກ່ອນ ຈັ່ງໄປຂໍເພິ່ນເດີ. ໂດຍ. ຂໍເພິ່ນຂໍບັກແລ້ວມັນຈັ່ງແປນ ຈັ່ງງາມເຮືອນເນາະ. ໂດຍ. ເອີຍ ພີ່ນ້ອງເອີຍ ເອົ້າ ດຽວຊິມາແຈ້ງນ້ອງລັງເພິ່ນຊ່ວງຄ່ຳເນາະ. ຊ່ວງນີ້ທາງບ່າວຈັນມາແຈ້ງທາງພໍ່ແມ່ເພິ່ນກ່ອນ ພີ່ນ້ອງເອີຍເນາະ. ເອົ້າ ໄປກ່ອນຊະແມ່ ສະບາຍດີເດີເນາະ. ເອີຍ ບ່າວເອີຍ ຢູ່ດີມີແຮງ ໄດ້ເງິນຄຳ ໄດ້ເງິນຫຼາຍ. ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີເນາະ. ໝັ້ນຂວັນຍືນ ໄດ້ລູກຕຳບ້ານຫຼານຕຳເມືອງຮັກແພງ. ໂດຍ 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 ເອົາ ໄປ ໄປ ພີ່ນ້ອງເອີຍເນາະ ໄປເຮັດວຽກຊະ ພີ່ນ້ອງເອີຍ. ພີ່ນ້ອງເອີຍ ມາດີໃຈນຳຄອບຄົວນ້ອງລັງມື້ນີ້ ພີ່ນ້ອງເອີຍ ທາງບ່າວຈັນເນາະ ກະດີໃຈ ຮູ້ສຶກດີໃຈນຳພີ່ນ້ອງບ່າວຈັນກໍໄດ້ເນາະ ທີ່ວ່າໄດ້ເປັນສ່ວນໜຶ່ງ ທີ່ວ່າເຮັດໃຫ້ເອື້ອຍເພິ່ນໄດ້ມອງເຫັນ ແລະ ກໍເຮັດໃຫ້ພໍ່ເພິ່ນໄດ້ມອງເຫັນຄອບຄົວນີ້ເນາະ. ເປັນຄອບຄົວທີ່ວ່າຍາກຈົນກວ່າໝູ່ໃນບ້ານນີ້ກໍແມ່ນຕອນນີ້ນະ ພີ່ນ້ອງເນາະ. ເຮືອນ ຖານະຄອບຄົວເນາະ ກໍຖືວ່າຂັດສົນກວ່າໝູ່ກໍແມ່ນ ພີ່ນ້ອງ. ແຕ່ກ່ອນນີ້ເປັນຂອງອັນນ້ອງ ແມ່ນ້ອງກັນວ່າຫົວຫຍອງ ພີ່ນ້ອງເອີຍເນາະ ແຕ່ກ່ອນ. ແຕ່ວ່າແມ່ນ້ອງຫົວຫຍອງກໍເຮືອນງາມແລ້ວເນາະ ມີຂຶ້ນລະດັບໜຶ່ງ ແລ້ວກໍຍັງເຮືອນຫຼັງນີ້ແຫຼະ ພີ່ນ້ອງ ຍັງໜ້າເປັນຫ່ວງຢູ່ໃນຕອນນີ້ເນາະ. ກໍມາແຈ້ງຂ່າວດີເພິ່ນມື້ນີ້ ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບອົກຂອບໃຈທາງເອື້ອຍເນາະ ໃຈດີ ເອື້ອຍເພິ່ນກໍບໍ່ປະສົງອອກນາມເນາະ. ເອື້ອຍເພິ່ນກໍບໍ່ໄດ້ຢາກໃຫ້ເອີ້ນຊື່ເອີ້ນສຽງ ພີ່ນ້ອງເອີຍເນາະ. ກໍຝາກສົມທົບເຂົ້າມາ 22 ລ້ານເນາະ ຕີໄປ 22 ລ້ານ ພີ່ນ້ອງເອີຍ ກໍປະມານ 1000 ຫຼຽນເນາະ ປະມານ 1000 ໂດລາ ພີ່ນ້ອງເອີຍ. ວ້າ ເປັນຈຳນວນເງິນທີ່ມາກຫຼາຍສົມຄວນເນາະ. ສາທຸບຸນນຳເດີເອື້ອຍເດີເນາະ. ຂໍໃຫ້ເປັນທານທິບທານແກ້ວເດີເອື້ອຍເດີເນາະ. ທານໄປແລ້ວໃຫ້ໄຫຼຄືນຫາເອື້ອຍຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເນາະເອື້ອຍເນາະ. ໃຫ້ມີແຕ່ອາຍຸໝັ້ນຂວັນຍືນ ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ສິ່ງສຳຄັນຄືສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດເງິນໄດ້ເງິນ ຄິດທອງໄດ້ທອງ ເງິນໄດ້ນອງທອງໄດ້ມາເດີເອື້ອຍເດີເນາະ. ສາທຸ ພີ່ນ້ອງເອີຍ. ເນາະ ກະຄືເວົ້າແລ້ວ ພີ່ນ້ອງເອີຍເນາະ ງົບໃນການສ້າງເຮືອນນ້ອງເພິ່ນໃນຕອນນີ້ຍັງຂາດຢູ່ຄືຄ່າຊ່າງ ຖ້າເຮືອນແບບຄືເຮືອນນ້ອງປັອບນີ້ກະຊິປະມານ 25 ລ້ານ ສະເພາະຄ່າຊ່າງເນາະ. ແລ້ວກະຝາໄມ້ເຊລາ ຝາໄມ້ເຊລານີ້ກະຊິປະມານ 16 ລ້ານ ພີ່ນ້ອງເອີຍ. ແລ້ວກະສັງກະສີເນາະ ສັງກະສີນີ້ກະຕີໄປປະມານ 10 ລ້ານເນາະ. ແລ້ວກະວົງກົບເນາະ ໃບປະຕູ ກະຕີໄປສັກປະມານ 10 ລ້ານນີ້ແຫຼະ ພີ່ນ້ອງເອີຍ. ເອົາຄ່າວໆເນາະ ຊິປະມານນີ້ງົບນະ ພີ່ນ້ອງ ຍັງຂາດຢູ່ໃນຕອນນີ້ ພີ່ນ້ອງເອີຍ. ກະເຫຼັກຕະປົງຕະປູອັນນັ້ນກະຄືຊິຢູ່ໃນວົງທີ່ບ່າວຈັນເວົ້າມານີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະ ຍັງຂາດຢູ່ສີ່ຂັ້ນຕອນເດີພີ່ນ້ອງເດີເນາະ. ຜູ້ໃດເບິ່ງຊົມຢູ່ ຢາກໃຫ້ນ້ອງເພິ່ນມີບ້ານມີເຮືອນມີຊານ ຢາກໃຫ້ນ້ອງເພິ່ນມີເຮືອນຫຼັງງາມ ກະສົມທົບຊ່ອຍເພິ່ນໄດ້ພີ່ນ້ອງເອີຍເນາະ. ທາງບ່າວຈັນມີແລ້ວ 28 ລ້ານເດີ ຕອນນີ້ພີ່ນ້ອງເອີຍເນາະ. ຂອບພະຄຸນທັງສອງທ່ານ ສອງຄອບຄົວເນາະ ທັງພໍ່ໃຈບຸນ ທັງເອື້ອຍໃຈດີພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆ ຂໍໃຫ້ເຈົ້າສຸກກາຍສະບາຍໃຈເດີ ທັງສອງຄອບຄົວເນາະ ພໍ່ໃຈບຸນ ເອື້ອຍໃຈດີພີ່ນ້ອງເອີຍເນາະ ຈາກຕ່າງປະເທດເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນເດີເນາະ ພົບເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ. ໄປ ມືດຝົນມາອີກແລ້ວພີ່ນ້ອງເອີຍເນາະ. ເຈົ້າ ນີ້ວິວງາມເນາະ ຮິມທາງພີ່ນ້ອງເອີຍ. ພາຊົມຕື່ມອີກກ່ອນ. ແບບບ້ານເຮືອນຊານກະຊິປິ່ນໜ້າໄປພຸ້ນເນາະ ເບີດຂຶ້ນໄປພຸ້ນ ແຕ່ວ່າວິວທິວທັດນີ້ກະຊິນີ້ແຫຼະນີ້ພີ່ນ້ອງເອີຍເນາະ. ນີ້ ງາມຫຼາຍເນາະ ຖະໜົນຫົນທາງພີ່ນ້ອງເອີຍ. ໂອ້ຍ ງາມ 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 ງາມເນາະ. ເອົາ ພີ່ນ້ອງເອີຍ ລຸ້ນກັນ ລຸ້ນກັນວ່າຊິໄດ້ງ່າຍໄດ້ຫຼາຍສ່ຳໃດ ຂຶ້ນຢູ່ກັບຜູ້ໃຫຍ່ໃຈດີ FC ທຸກທ່ານໄດ້ຝາກໃຫ້ເດີພີ່ນ້ອງເອີຍເນາະ.